ແມ່ເບະປານໃດ? ແມ່ໃນ ຢາກະມາຍ ຢາກະມາຍ. ເປັນແມ່ໝ້າຍ ຄືລະແມ່ເບະປານໃດ? ຄື ລະເບະມື້ນາງ ນອນຢູ່ນີ້. ອໍ ຈະນອນຢູ່ເຄີໆນີ້. ຂ້າງເຂົານີ້ເນາະ. ກະໂທກີເດີມົວ. ໂອ້ ເອົານ້ຳໂມະໄວ້ຢູ່ຫັ້ນເລີຍ ພູນ. ໂອ້ ອີເມະກໍມາຫາບນຳແລ້ວເນາະ ແຢັດເດີແລ້ວ. ອໍ ອາຫານ ກິນໄໝ? ໂອ້ ແຊບ ແຊບບໍ່? ແອ້ມເວີຍເນາະ. ແອ້ມ. ໂອ້ ໝາກຖົ່ວພູ. ເອົາໄວ້ສະຫຼາກເປີບໍ່? ສະຫຼາກເປີ. ໂອ້ ສະຫຼາກເປີຄືສະຜົມ. ສະບູເຈົ້າເນາະ. ອໍ ບໍ່ໄດ້ສະສະບູ. ນາວເຈົ້າສະບູໄວ້ປູປະ. ແມ່ເບະປານໃດ? ແມ່ໃນ ຢາກະມາຍ ຢາກະມາຍ. ເປັນແມ່ໝ້າຍ. ແມ່ໝ້າຍ ນອນຢູ່ນີ້ເນາະ. ກີຊະລໍໜຶ່ງ ຊະລໍໜຶ່ງກີ ຄືລະແມ່ເບະປານໃດ? ຄື ລະເບະມື້ນາງ ນອນຢູ່ນີ້. ອໍ ຈະນອນຢູ່ເຄີໆນີ້. ຂ້າງເຂົານີ້ເນາະ. ອັນນີ້ກະເຂົາ ຊະນະເສື້ອນອນໄວ້ຢູ່ພຸ້ນໝົດ. ອໍ ຕັກນ້ຳເຕົ້າອະລ່ວຍນີ້. ຕັກນ້ຳເຕົ້າ ເອົານ້ຳໃສ່ນ້ຳເຕົ້າຢູ່ດະ ຕັກອະລ່ວຍ. ໂອ້ ເຕະເມື່ອເຈົ້າລະແມ່ເບະນີ້. ໂອ້ ເຈົ້າກີອະກ່ອນເລີຍ. ອໍ ຕາມຂະມັງແນ່. ໃນລາວໂດຍກ່ອນເຈົ້າ ລາວເຂົ້າລູກຫຼານ ເຈົ້າກໍນອນຢູ່ນີ້. ບໍ່ໄດ້ນອນເຮືອນແປ້ນພຸ້ນ ມີ ມັນເຂົ້າຂ້ອຍເຮັດນີ້. ອໍ ເຂົ້າເຈົ້າເຮັດໃຫ້. ເຮັດໃຫ້ ຕາສະໄລເນາະ. ໃຫ້ນະເຈາະລວງອະໄລ ກູເຈາະ. ກູເຈາະເອົາ ເຂົາປຸ ໄມ້ເບາະໄມ້ວິກເຊີ ເຈົ້າລະປຸເຂົ້າເຊີເນາະ. ພື້ນທາງ. ນີ້ຄັນໄດເຮືອນເຈົ້ານະ ໂຈນໃນໆເລີຍ ຂຶ້ນໃນໆເລີຍ. ອໍ ຄັນໄດເຮືອນລາວ ຄັນໄດປານີ້ກະແປະຂຶ້ນທາງໃນ. ຄັນໄດມັນເພດຸເນາະ. ເພນີ້ກະ ເຮັດອັນນີ້ເລີຍ. ເຮັດໃນນັ້ນ. ອໍ ບັງແຊກບັງເຈົ້ານີ້. ອໍ ໂອ້ ເຈົ້າກໍຍັງແຂງແຮງເນາະ. ອັນນີ້ໜຶ້ງເຂົ້າແລ້ວ ໂຄຍໂດຍແລ້ວ. ຕາຈ້າປານໃດເນາະ ຕາຈ້າໃນ. ກ່ອນເຈົ້າບໍ່ເຕ ມັນກໍຕາຈ້າປານນະ. ອໍ ເຈົ້າຈະກິນຜູ້ດຽວ ລູກຫຼານກໍຢູ່ເຮືອນນີ້ເນາະ. ກ່ອນເຈົ້າບໍ່ໄດ້ກະໄດ້. ເອີຍ ແມ່ເຖົ້າເພິ່ນ ກໍເອົາມານະ ກູຕາຈ້າ ລາວ ອັນນີ້ກໍເຮືອນລູກເຮືອນຫຼານລາວຄືກັນ ຫຼັງແປ້ນນີ້ ແຕ່ລາວຈະຢູ່ຜູ້ດຽວ. ຢູ່ຜູ້ດຽວ ສະບາຍ ລົງໄປຖ່າຍໜັກຖ່າຍເບົາ ຍາມຄ່ຳໆຄືນໆ. ແມ່ນ. ສະບາຍ ຢາກໄປຢາກມາເນາະ. ຢາກນອນນັ້ນນະ ແຕ່ດື່ນຈະກໍຕາຈາກໄປ. ຜູ້ເຖົ້າມັນເປັນສ່ວນໂຕຂອງລາວ. ພະຍາດຕັ້ງໂຕຈະເອົາໄປ. ໂຫ ລະ ບໍ່ນອນແລ້ວນັ້ນ ໜ້າຈະນອນຍາກເລີຍ. ເພາະວ່າມັນແຄບໆ ແຄບໆ ບໍ່ ນອນຫັ້ນນະ ໝອນລາວກໍສອງໜ່ວຍ ນອນຫັ້ນເລີຍ. ອັນນີ້ເຕັມໄປເຂົ້າ ເຕັມເຂົ້າໄປແລ້ວ. ເອົາໃຫ້ນີ້ ຊອດນຳສະລໍເນາະ ແຍະ ແຍະຊອດນຳ. ໄດ້ຈັກເປົາປີນີ້? 10 ໄດ້ 10 ເປົາ. ຜູ້ຈູ້ແຕ່ຊອດແລ້ວນະເນາະ ຕຸ່ມໆນະ. ແຍະຊອດນີ້ນຳມາເອົາໃນ. ອໍ ຜູ້ໄຮ່ເຂົາເຈົ້າທຸກຄົນ. ເອີຍ ແຍະ ສ່ວນຫຼາຍກໍແລ້ວມາແລ້ວເນາະ. ໄອ້ຫຼາຍເຂົ້າ ຊະໜ້ອຍຊະໜ້ອຍ. ເຂົ້າມີຫຼາຍ ຕາຍ. ເຂົ້າມີງາມໄປດີເນາະ. ບໍ່ໄດ້ ໄດ້ເພິ່ນເລີຍເຮັດກິນ ພໍກິນແລ້ວ. ເບີແວໂຕຕາຈາ ປຸຕາຈາໂຕ ອໍ ຕຸຕຽວ ອາບັງ ບັດບາຍ ບັດບາຍຊັ້ນ. ຕາຈາໂຕ ຫາຟືນຫາເອງເລີຍ ຈ້ວຍເບິ່ມເລີຍ ອຸ້ຍນີ້. ອ້າວ ກ່ອນເຈົ້າຈ້ວຍອ່ອນ ເຕົ້າກີເບິ່ມ. ອໍ ຕັດເອງ ອອກມາເອງເລີຍ. ເອົາ ໂອ້ຍ ເຈົ້າມືແຈ ເຈົ້າມືແຈ. ເອົາໄດ້ ພຸ້ນ ມາແຕ່ຮູດເຂົ້າແຫຼະ ແກ່ສຸດໄຖມືແລ້ວ. ຊາວບ້ານກຳລັງຂະໝຸກຂະໝຸນ ກຳລັງເລັງຮູດເຂົ້າໄຮ່ທຸກຄົນ. ສ່ວນຫຼາຍກໍແລ້ວເບິດລະ ໄຮ່ເຂົາເຈົ້າມີກວ້າງມີຂວາງ. ເອົາ ບ້ານອັນນີ້ ບ້ານຕະຫຼາວເນາະ. ບ້ານຕະຫຼາວ. ບ້ານຕະຫຼາວ ເມືອງເຊໂປນ ແຂວງສະຫວັນນະເຂດ. ພວກເຮົາກໍຊິຍ່າງ ພາທຸກຄົນຍ່າງເລາະບ້ານມັນກ່ອນ. ແຕ່ລະເຮືອນ ແຕ່ລະເຮືອນກໍງຽບເຫງົານະ ເພາະວ່າເອາະໄຮ່ເອາະນາ ເອາະໄປຮູດເຂົ້າໄຮ່ລະ ຕາມພູ ໂອ້ ພູຕ່າງ ທາງໜ້າກໍຝົນຕົກແລ້ວທຸກຄົນ ຄວັນຝົນຕວດໆ. ບ້ານຕະຫຼາວຈະມີສອງຂຸມເດີທຸກຄົນເດີ. ອັນນີ້ຈະເປັນຂຸມທີ່ຕິດແປະກັບແຄມທາງຄືກັນ ແລ້ວເຮົາລົງລຸ່ມບາດນີ້ຈະມີອີກຂຸມໜຶ່ງ ຄືວ່າບ້ານຕະຫຼາວນີ້. ບ້ານນີ້ກໍຕັ້ງຢູ່ໂນນພູ ເປັນບ້ານທີ່ງາມໄດ໋. ບ້ານເຮືອນຄົນນີ້ກໍຕັ້ງຢູ່ສອງຟາກເລີຍ. ມີໄຟຟ້າໃຊ້ແລ້ວ ເຂົາລົງໄຟແລ້ວຢູ່ບ້ານນີ້ນະ ກະສະດວກສະບາຍຢູ່ ໄດ້ຊົມໃຊ້ໄຟຟ້າແລ້ວ. ສ່ວນຫຼາຍເຂົາເຈົ້າມີຝີໄມ້ລາຍມື ເຮັດຫັດຖະກຳ ສານຄ້ອງ ສານກະຢັງ ສານກະດົງຟາດກະດົງເຄິ່ງເອງເດ້ ແຖວນີ້ ນຳໃຊ້ເອງເລີຍ. ເອົາຝາ ເອົາສັງກະສີມາແອ້ມໂຕນີ້ ອີງຕາມທ່າແຮງ. ໂອ້ ເຈມອະລິກແຫຼະ ເຈມແຕ່ປາງເນາະ 3 ໂມງ. ລ້ຽງໝູລ້ຽງງົວ ງົວກໍເຕັມຕ້ອງກອງຕະລາງເຮືອນເລີຍ. ເຈລຸພ້ອມ ເກີໝູໄປນຳ. ຈະຊິໄດ້ເລ້ງ ເລ້ງກໍຂາຍລູກມັນ ເຈະກ່ອນອັນເນາະ ບັກກະເບີນກ່ອນອັນ. ກັນໂທກີເດີມົວ. ໂອ້ ເອົານ້ຳໂມະໄວ້ຢູ່ຫັ້ນເລີຍ ພູນ. ຄັກໄດ໋ລາວເຮັດ. ໂອ້ ເອົາກະບັງໃໝ່ ປອມເດາະຕົງກີ້. ເອົາກະບັງໃໝ່ເປັນອັນອຸປະກອນເກັບນ້ຳໂມະໄວ້ ເວລາໜຶ້ງເຂົ້າ ແລ້ວກໍໂຕ່ງໄວ້ເກີໝູ. ສະນັ້ນໝູເຂົາເຈົ້າຈະຕຸ້ຍຈະພີໄດ້ແຖວນີ້. ເອີ ຕຸ້ຍເອີຍ. ນີ້ຄືວິຖີຊີວິດຂອງພີ່ນ້ອງຊາວລາວໃນຊົນນະບົດ. ປະບໍ່ໄດ້ຄືໝູແຫຼະ. ບາງເທື່ອເຂົາເຈົ້າກໍເຮັດຮີດເຮັດຄອງ ຈຳຜີຈຳເຜີກໍໃຊ້ໝູໃຊ້ໄກ່. ສະນັ້ນເຂົາເຈົ້າຈະລ້ຽງທຸກໆເຮືອນໄປ. ທຸກຄົນຕ້ອງໄດ້ລ້ຽງມັນ ເພາະມັນຈຳເປັນ. ຖ້າວ່າຮອດຍາມເຈັບເປັນເອັນອຸ່ນມາ ຖ້າວ່າເຮົາບໍ່ມີໝູນີ້ ກໍຈຳເປັນໄດ້ໄປຊື້ນຳໝູ. ເຂົາເຈົ້າຈະເອົານ້ຳໂມະກັບຮຳສອງຢ່າງນີ້ຈົບເລີຍ. ລ້ຽງໝູແບບງ່າຍໆ. ຜູ້ບາງຄົນກໍໄປເອົາໃບບອນ ເອົາກົກກ້ວຍປ່າມາຕຳ ຕົ້ມໃສ່ນຳກັນ. ແງະນ້ຳຊອດຊະເນາະ. ຍັງເນາະ ຍັງຮູດເຂົ້າຢູ່ເດ້. ຜູ້ເບິ່ງດູ ກະອັນຄອງເຂົາເຈົ້າຂັດນະເຕັມຢູ່ພຸ້ນ. ມີຮູ້ວ່າເຂົາຂາຍໜ່ວຍເທົ່າໃດບຸແຖວນີ້. ໂອ້ ໄປ ບ້ານເປັນບ້ານນ້ອຍໆນະ. ເລາະໄປຕາມນີ້ປະມານ ຮອດປະມານ 20 ຫຼື 30 ປາຍຫຼັງຄາເຮືອນ. ກຳລັງລູມມາແຕ່ໄຮ່ແຕ່ນາແລ້ວ ມາແຕ່ໄຮ່ເດ້ນີ້. ເຂົາວ່າມາແຕ່ໄຮ່ນີ້ ເຂົາວ່າຈູ້ແຕ່ສະໄລ ຈູ້ແຕ່ຊອດບໍ່? ໂອ້ ແຍະນຳ. ເອີ ອໍ ກະລາກ້ອງ. ໂອ້ ພຸ້ນ ແຍກຍ້າຍກັນໄປ ເຕັມກະຍັງເລີຍເນາະ ຮູດເຂົ້າເນາະ ເຈາະເຖິງອາຍັງນະ. ເອົາຢາມາພ້ອມ ອັນນີ້ຮືດ. ເອີ ໃສ່ກະຍັງ ໂອ້ ເຕັມກະຍັງແລ້ວໄປເທາະຊື່ເປົາ. ມາແລ້ວ ຍາມແລງໆ ເວລາ 3 ໂມງປາຍໆ ຊາວບ້ານເລີ່ມມາແຕ່ຮູດເຂົ້າລະ. ເຮົາມາຍາມບ້ານຍາມກາງເວັນມັນຈະງຽບເຫງົາໜ້ອຍໜຶ່ງເດີທຸກຄົນເດີ ເພາະວ່າຊາວບ້ານໄປເອົາແຮງດຽວ ໄປຮູດເຂົ້າ. ໂອ້ ເກັດມາເດີຍມາພ້ອມ ຈູ້ແຕ່ຊອດ. ຈູ້ແຕ່ຊອດ. ເອີ ພຸ້ນ ພາຍກະຍັງສອງໜ່ວຍເລີຍ ເອີຍະນີ້ ບາດອອກເລີຍອະຍັງຫຳ. ແລ້ວແຫຼະ ຍັງ ຍັງ. ໂອ້ ຍັງຫຼາຍມື້ເຕີບເນາະ. ພຸ້ນ ພາຍກະຍັງສອງໜ່ວຍເລີຍ ຮູດເສື້ອກະຍັງແລ້ວກໍເທາະເສື້ອເປົາ. ນີ້ລະ ແຕ່ລະມື້ ແຕ່ລະມື້ຫາເຊົ້າກິນຄ່ຳທຸກຄົນເລີຍ. ຕື່ນເຊົ້າມາກໍກິນ ໜຶ້ງເຂົ້າແຕ່ດຶກແຕ່ດື່ນ ແລ້ວກໍໄປເອົາແຮງໝູ່ ຜູ້ບາງຄົນກໍສົ່ງແຮງແດ່. ນີ້ແຫຼະ ບ້ານຕາຫຼາວເຮົາເດ້ ຜູ້ໄຮ່ເຂົາເຈົ້າກໍຢູ່ພຸ້ນລະ ເຈົ້າກໍເຮັດໄຮ່ຕາມແຄມບ້ານຕີນບ້ານນີ້ ກໍພໍໄດ້ເຂົ້າກິນໃນແຕ່ລະປີ ແຕ່ລະປີ. ນີ້ມີເນື້ອທີ່ເຮັດນາແລ້ວແຖວນີ້ ເຮັດໄຮ່ເຮັດນາຍະແຖວນີ້. ບາງປີໃດກໍ ບາງປີເລີ່ມມັນຝົນຕົກຫຼາຍກໍເຮັດເອີຕະເຂົ້ານີ້ຍາກເດ້ ເຂົ້າກໍຈະຕຶກເນົ່າ. ກໍສະຫຼຸບລວມແລ້ວກໍຄືຄ່ອນຂ້າງລຳບາກທຸກຄົນນະ. ເດ້ ສອງຫຼັງນີ້ເປັນເຮືອນບູຮານ ເປັນເລົ້າເຂົ້າ ເປັນເຮືອນລູກເຮືອນຫຼານ. ເຮົາມາເຂດເນາະ ເຮົາໄດ້ຍິນສຽງໝາກກະໂລງ ໄດ້ຍິນສຽງທຳມະຊາດ ມັນກໍມ່ວນໄປອີກໜຶ່ງ. ອັນນີ້ຢູ່ໃນກິນເຂົາກໍພຸ້ນ ດອກແຄເຕັມຢູ່ເທິງ. ນະ ຊ່ຳຊິກິນ ພໍ່ແມ່ພີ່ນ້ອງເອີຍ. ຄວາມສຸກລ້ວນໆ. ຫຼັງນີ້ຍັງເຫັນມຸງແປ້ນຢູ່. ຮະ ອັນນີ້ແປ້ນແບບບູຮານເລີຍເດ້. ເຂົາເຈົ້າພາເອົາແປ້ນມາມຸງ ມຸງເຮືອນມຸງເລົ້າ ກໍເປັນວິຖີຊີວິດຂອງຄົນບູຮານແຫຼະ ນຳພາລູກຫຼານເຮົາເຮັດຫຼັງຄາແບບນີ້. ນີ້ຈະເປັນເລົ້າເຂົ້າ ເສບສຸກດີ ມີຄວາມວຸ່ນວາຍແຖວນີ້. ຫຼັງນີ້ກໍແບບບູຮານ ບູຮານເລີຍ ບູຮານດັ້ງເດີມທຸກຄົນເອີຍ. ທ່ຽວຊົມບ້ານເຮືອນແບບໃນຊົນນະບົດ. ມາແລ້ວມັນ ຂ້ອຍມັກໃນຄວາມງຽບສະຫງົບ ມາແຖວບ້ານຊົນນະບົດ. ມັນນີ້ມີຄວາມວຸ່ນວາຍ ເຮົາບໍ່ໄດ້ຍິນສຽງຕູ້ສຽງເພງມາແຖວນີ້. ບັນຍາກາດງຽບໆ ພໍດີ ເໝາະກັບການດຳລົງຊີວິດ. ຜູ້ໃດມີມັກຄວາມວຸ່ນວາຍແມ່ນມາທ່ຽວໄດ້ທຸກຄົນ ແຖວຊົນນະບົດນີ້ແຫຼະ. ຜູ້ຫ່າງໄປແຕ່ນີ້ປະມານ 1 ຫຼັກກໍຈະຮອດອີກໝູ່ບ້ານໜຶ່ງໄດ໋. ຢູ່ລຸ່ມມັນເປັນບ້ານຕາລາວຄືກັນ ມີສອງຄຸ້ມ ສອງບ້ານນີ້ໂຮມເຂົ້າກັນເປັນບ້ານໜຶ່ງ. ເດ້ ກຽມເລົ້າເດ້ນະ ເຂົາເຈົ້າຈະສານ ສານ ສານ ແລ້ວເອົາເຂົ້າມາກະເທາະໃສ່ຫັ້ນເລີຍ. ນີ້ ເທາະໃສ່ ອັນນີ້ເຂົາເອີ້ນວ່າ ຈັກພາສາບໍ່ຮູ້ ເຂົາເຈົ້າເອີ້ນແນວໃດບຸ. ເຂົາເຮັດແບບກະທໍ່ໃຫຍ່ໆນະທຸກຄົນ. ນີ້ ເຂົາສານອ້ອມຢູ່ນີ້ເດ້ ເຮັດເປັນວົງມົນແນວນີ້ແຫຼະ ແລ້ວກໍເຂົ້າມາເທາະໃສ່ນີ້. ຫັ້ນເດ້ ພື້ນມັນເຂົາເຈົ້າກໍສານຝາກະຕາດ ເທາະໃສ່ ບາງປີກໍເຕັມ ບາງປີກໍລົ້ນຂຶ້ນໄປ ເຂົ້ານະ ໃຫ້ມັນລົ້ນຂຶ້ນ ເຂົາກໍຕໍ່ຂຶ້ນໄປອີກ. ນີ້ຄືເລົ້າເຂົ້າເຂົາເຈົ້າລະ ຈະເຮັດແນວນີ້ປະມານ 2-3 ປີພຸ້ນໄດ໋ນີ້ 4 ປີ 5 ປີມັນກໍຜຸພັງ ແລ້ວເຮັດໃໝ່ອີກ. ເດ້ ເສົາມັນກໍເອົາທໍ່ແປັບ ທໍ່ສົ່ງນ້ຳມັນໃນຍຸກສົງຄາມມາເຮັດເສົາເລົ້າ. ປະຍຸກໃຊ້ໄປ ສິ່ງເສດເຫຼືອຈາກສົງຄາມ ເອົາມາປະຍຸກໃຊ້ໃຫ້ມັນເປັນປະໂຫຍດໃນຍຸກປັດຈຸບັນທຸກຄົນເອີຍ. ບ້ານເຮືອນເປັນເຮືອນແປ້ນຫຼາຍຫຼັງແລ້ວ ແຖວນີ້ພື້ນຖານການດຳລົງຊີວິດຖືວ່າໂອເຄນະ ເປັນພີ່ນ້ອງເຜົ່າບຣູ ແຕ່ເຂົາເຈົ້າກະເລີ່ມເວົ້າພາສາລາວໄດ້ຫຼາຍແລ້ວ. ໃນຄາບປີ 2000 ຂຶ້ນຫຼັງນີ້ ພີ່ນ້ອງເຜົ່າບຣູເຮົານີ້ຈະເວົ້າພາສາລາວມີໄດ້ນະ ໂດຍສະເພາະຄືເກດຜູ້ເຖົ້ານີ້ແລ້ວເລີຍ. ອັນນີ້ໂຮຍບໍ່? ເດີະຕຸ້ມນະ ເດີະຕຸ້ມ. ໂອ້ ເອົາ ຊິໄດ້ ຊິບ່ອນຕຶງວີນມັນບ່ອນໃນຕຶບ. ອໍ ເບິດບ້ານມາຕັກຢູ່ນີ້ ຕັກແລ້ວກໍຫາບເມືອໄດ້ບາດນີ້. ບ້ານຂ້ອຍແຕ່ກີ້ກໍແບບນີ້ແຫຼະ ຕອນຂ້ອຍຍັງນ້ອຍກໍໄດ້ຫາບນ້ຳເມືອ. ໂອ້ ອີເມະກໍມາຫາບນ້ຳແລ້ວເນາະ ແຢດເດີະແລ້ວ. ຕະເບີນໂອນກ່ອນເຈົ້າແຢດ. ອໍ ຜູ້ເຖົ້າເພິ່ນ ເພິ່ນກໍຢ່າເອັດ ເພາະເພິ່ນຢູ່ຫຼາຍບໍ່ໄດ້ນະ. ອາຕະເຕຫຶມ ພໍດີອອກກຳລັງກາຍໄປນຳ. ເຖົ້າກະເພິ່ນຊິເອົານ້ຳມາຕົ້ມ ແຖວນີ້ກິນນ້ຳຕົ້ມ ດື່ມນ້ຳຕະກົວ ຕະກົວເດີະງວຍເນາະ. ເຕັມຫຼາຍມັນໜັກເນາະແມ່ເນາະ ເຕັມຫຼາຍມັນໜັກ ເອົາໜ້ອຍໜຶ່ງເອົາ. ໜັກຂາໜຶ່ງຍັງແຮງເນາະ. ແຕ່ເທົ້ານີ້ເລິກ ຊ່ຳອີເມະຫາບບໍ່ໄດ້ແລ້ວເນາະ ຊ່ຳນັ້ນເນາະ. ຫາບບໍ່ໄດ້ແລ້ວຊ່ຳກີ້ເນາະ. ໂອ້ຍ ອໍ ເຕັມຢູ່. ງວຍເດີໄດ້ຫຼືບໍ່ງວຍ? ອໍ ເອົານ້ຳໂຮຍ ນ້ຳນີ້ມັນຈາງ ມັນມີຫີນປູນຫຼາຍ. ພຸ້ນຈຶ່ງນ້ຳ ອໍ ນ້ຳໂຮຍເນາະ. ໂຮຍໂຕນີ້ ໂຮຍນ້ອຍ. ນ້ຳຕາຈ້າ ລ້າງຖ້ວຍລ້າງໂບ່ງ ເອົານ້ຳໂຕນີ້. ບາງບ່ອນກໍອອກຫຼາຍເດ້. ຮຽບຮ້ອຍ ເຕັມແລ້ວ. ອໍ ຄັນສູບແຮງມັນອອກແຮງເນາະ. ອີງຕາມແຮງເນາະ. ອີງຕາມແຮງ. ອາບເມືອເດ້ເນາະ. ອາບນ້ຳ ຕະເວີນ. ຈົບອົນກ່ອນເຈົ້າຍິງນາຣາ. ພຸ້ນ ໄດ້ອອກກຳລັງກາຍນຳເດ້. ເຮັດໄປ ພໍໄດ້ອອກກຳລັງກາຍ ຢູ່ລາວພັດສຸຂະພາບໄດ້ແຂງແຮງ. ເດ້ ເມື່ອໄດ້ເອື້ອຍເພິ່ນ ເອື້ອຍເພິ່ນເກີໝູຢູ່ພຸ້ນ ເຮືອນຫຼັງນັ້ນ. ອັນນີ້ເອົາເມືອຕົ້ມບໍ່ແມ່ເຖົ້າ? ຍັງ ເມືອຕົ້ມ ຕຳຫັ້ນ. ເອີ ຕົ້ມ ເອົາຕົວທີ່ຕົ້ມ. ເອີ ຕົ້ມກິນເລີຍ. ເອີ ອໍ ຈະກິນເອົາຕົ້ມຢູ່ແລ້ວເນາະ. ເອີ ເອົານ້ຳໄປກໍໄດ້. ແມ່ນ ເຂົາເຈົ້າຈະຕົ້ມນ້ຳກິນແຖວນີ້. ໂອ້ ເຖົ້າຕາຍແລ້ວ. ອໍ ເຈົ້າຢູ່ຜູ້ດຽວ? ເອີ ຢູ່ນຳລູກນຳຫຼານຕິ? ລູກຜູ້ໜຶ່ງ ລູກຍິງຢູ່ຊ່ອງ ເອົາຜົວຢູ່ບ້ານຫັ້ນ. ອໍ ບ້ານລາດຫໍຫັ້ນ. ອໍ ເອົາຜົວຢູ່ຫັ້ນ. ລູກຜູ້ຍິງນີ້ເມືອເຮືອນຜົວໝົດເນາະ. ເອີ ບໍ່ມີຜູ້ຢູ່ນຳໃຜນະ. ລູກຊາຍຫັ້ນແຫຼະ. ລູກຊາຍເປັນຜູ້ເບິ່ງ. ເອີ ຢູ່ນຳລູກຊາຍຫັ້ນແຫຼະ. ຈັ່ງຊີ້ໄດ໋ ວັດທະນະທຳຂອງພີ່ນ້ອງເຜົ່າບຣູນະ ເມືອເຮືອນຜົວຜູ້ຍິງ. ເອີ ຜູ້ຊາຍລະເອົາແມ່ມາເຮືອນ. ແມ່ນ. ໂອ້ ລ້າງນະ ເອົາ ກິນເດີຍານະ ຢູ່ດີມີແຮງເດີ. ເອີ ຢູ່ດີເດີ. ຈູດແຕ່ສະໄດແລ້ວນີ້. ເອີ ຈູດແຕ່ຊອດ. ເອີ ໂອ້ ຮູດເຂົ້າເນາະ. ເອີ ກິນເຂົ້າ. ອັນນີ້ສະຕອງກຣີ ອັນນີ້ລະແວະຈ້າ. ອໍ ອາຫານ ກິນໄປ. ໂອ້ ແຊບນະ. ແຊບບໍ່? ເອີ ແອມເອີຍເນາະ. ເອີ ແອມ. ໂອ້ ໝາກຖົ່ວພູກັບໝາກເອັນ. ເອີ ໄປ ເມຍຈ້າ ເອີຍ ເດີງຈູ້ຈ້າ ໝາກຖົ່ວພູ ສະຕອງກຣີເນາະ. ເອີ ສະຕອງກຣີ ໝາກຖົ່ວພູໄດ້ຈານເອີຍ. ອໍ ຊິໄດ້ມາຍາມແລງ ຜູ້ກິນມາເດີກິນ. ເປາະເຖືອບໍ່? ອາມຸດເຖືອ. ອໍ ໄລ່ງົວ ໄລ່ງົວເຮົາແລ່ງເຮົາເຄາະ ເອົາງົວເຂົ້າຄອກເຂົ້າແລ່ງ. ຊື່ອຸ້ຍບໍ່? ບາລຳ ກໍວ່າຊື່ອຸ້ຍ. ໄປ ເລັງ ໄລ່ງົວເຂົ້າຄອກແລ້ວນີ້ ຫັ້ນ ຄົວ ຄົວ ຄົວເລີຍ. ໂອ້ຍ ສະອອນເຂົາເຈົ້າ ງົວຄວາຍເຂົາເຈົ້າຫຼາຍແທ້ ພໍໄດ້ລ້ຽງ ພໍໄດ້ໄປນຳງົວນຳຄວາຍໃນແຕ່ລະມື້ເນາະ. ຍາມຂະໝັ້ງຂັງຄໍມາແລ້ວກະພໍໄດ້ປົດໄປ ລ້ຽງໄກ່ໄປນຳ. ໂອ້ ທາງນັ້ນຈະໄຮ່ ເຮັດໄຮ່ແລ້ວກໍປູກໄມ້ວິກເຊີເລີຍເນາະ. ໂອ້ ໄຮ່ປູກໄມ້ວິກ. ໂອ້ ເປັນ ຕໍ່ໜ້າມັນຈະເປັນສວນໄມ້ວິກ ປູກໃຫ້ຈີນເລີຍ ປູກທາງນັ້ນຄືກັນ ຈະເປັນສວນວິກໝົດເລີຍ. ຂະມູນແກັດເນາະ. ໂອ້ ໄປລະດົງ ໄດ້. ໂອ້ ຫາບຄຸແບບດັ້ງເດີມ ດັ້ງເດີມ ສາວນ້ອຍ ຜູ້ສາວນ້ອຍໃນຊົນນະບົດ. ຄຸກະຄຸໂຍມ ຄຸແບບບູຮານໄດ້ ຕີເອົາເອງເດ້ນີ້. ໄປລະດົງລຳກີ້ ໄດ້ດົງແຮະ. ອໍ ນັກ ສາວ ນ້ອງນັກຮຽນບໍ່ນີ້? ຮຽນຫ້ອງໃດແລ້ວລະ? ຫ້ອງ ປ.5 ປ.5 ເນາະ. ໂດຍ. ຮຽນ ປ.5 ປີນີ້ດຽວກໍເສັງຈົບແລ້ວນີ້. ລູກສິດຄູວັນທາເດ້ເນາະ. ໂດຍ. ອໍ ຄູວັນທາສອນຢູ່ບ້ານຕະເຫຼົານີ້. ນັກຮຽນເພິ່ນດຸເດ້ ຕັກນ້ຳຊ່ອຍພໍ່ຊ່ອຍແມ່. ຊອດຊະລໍບໍ່ ປີປະປະຊອດ? ຢູ່ນຳໄປຊອດ. ອໍ ເຈົ້າກໍຕັກນ້ຳໃຫ້ແມ່ເນາະ. ເມື່ອແຕ່ຮຽນກໍຕັກນ້ຳ. ອໍ ຕັກນ້ຳໜຶ້ງເຂົ້າ. ໂດຍ. ຢູ່ແຕ່ຮຽນເນາະ. ໂດຍ. ເອີຍ ອັນນີ້ຄືໜ້າເວະຂອງນ້ອງເພິ່ນ. ລາວຍັງຮຽນຢູ່ຫ້ອງ ປ.5 ກຳລັງຊິປີສຸດທ້າຍຂອງປະຖົມນະ. ເລີ່ມຮຽນມາລະຕັກນ້ຳໜຶ້ງເຂົ້າໃຫ້ພໍ່ໃຫ້ແມ່. ອັນນີ້ຈະເປັນເສັ້ນທາງເກົ່າໃນຍຸກບູຮານຕະກີ້ ເສັ້ນທາງມັນຈະໄປທາງນີ້ເດ້. ແຕ່ຕອນນີ້ເຂົາເຈົ້າກໍເອົາມາປຸກເຮືອນຊະນີ້ ແລ້ວກໍຜູກງົວຜູກຄວາຍຢູ່ນີ້. ເອີ ຄັກເລີຍ. ອັນນີ້ ຢູ່ກັນແບບງຽບໆເລີຍ. ມີຄອບຄົວໜຶ່ງຕັ້ງບ້ານເຮືອນຢູ່ນີ້ ບ່ອນຫຼຸບໆນີ້ເລີຍ. ຍາມໜ້າໜາວມັນກໍໜ້າຈະຕ້ານລົມດີ. ຢູ່ລຸ່ມນີ້ຈະເປັນທົ່ງນາເດີ. ອັນນີ້ນາຕາມຫ້ອມພູ ນາຫ້ວຍນາຮ່ອງ ອາໄສນ້ຳປ່າໄຫຼຫຼາກມາແຕ່ພູພຸ້ນລະ ປານຕັນເອົາທຸກຄົນ. ຈັ່ງຊີ້ໄດ໋ ການເຮັດນາແຖວນີ້ມັນຍາກ. ນອກຈາກນີ້ແລ້ວກໍມີເນື້ອທີ່ພຽງ ແລ້ວກໍເຮັດບໍ່ໄດ້ ນ້ຳມີຄ້າງນະ. ອັນນີ້ກໍເຂົາເຈົ້າກໍຂຸດໄປຕາມເຈີນພູນີ້ແຫຼະ ກໍເປັນບ່ອນທີ່ທຳມະຊາດງາມ ຄຶ້ມຟ້າຄຶ້ມຝົນ ອາຍນ້ຳໝອກຄວັນຕວດຕຽດຕວດຕຽດ ບວກກັບວິຖີຊາວບ້ານແບບດັ້ງເດີມ ດັ້ງເດີມແຖວນີ້. ໂອ້ ອ້ ເບິ່ງຄວາຍເຂົາ ມີແຕ່ໂຕຕຸ້ຍໆ ພີໆ ທັງນັ້ນເລີຍ. ຢູ່ກັນແບບ ເຮືອນຫຼັງນີ້ມີໄຟຟ້າໃຊ້ນະ ຢູ່ກັນແບບດັ້ງເດີມ ດັ້ງເດີມເລີຍ. ຄັກ ຄັກໄປອີກແນວໜຶ່ງ ກະງາມໄປອີກແນວໜຶ່ງທຸກຄົນ. ຢູ່ກັນແບບເສບສຸກ ຫາໂລຫາຟືນມາດັງ ແຖວນີ້ບໍ່ໄດ້ດັງຖ່ານ ບໍ່ໄດ້ໃຊ້ເຕົາແກັສ ຢູ່ນຳສັດລ້ຽງນີ້ແຫຼະ. ນີ້ ຄ່ຳມາແລ້ວກໍງົວຄວາຍເຮົາເຄາະເຮົາແລງ ຄວາຍກໍສີ່ ຫົກ ເຈັດໂຕ. ອັນນີ້ແຫຼະຄືເຂົາເອີ້ນວ່າທະນາຄານສ່ວນໂຕຂອງຊາວບ້ານ ຝາກເງິນລ້ານເງິນແສນໄວ້ຢູ່ນີ້ ເຮັດແບບພໍໄດ້ຢູ່ ປະມານ 4-5 ປີກໍໄດ້ສ້າງຫຼັງໃໝ່ນະ. ຄັນເຮົາຊິເຮັດເຮືອນຖາວອນ ມັນກະ ໜຶ່ງມາຄືເຮົາມີງົບປະມານນະ ເງິນມາກະຫາເງິນໄດ້ກໍພໍໄດ້ຊື້ເຂົ້າກິນໄດ໋. ອັນນີ້ຄືບ້ານຕາຫຼາວເດ້ ບ້ານຕາຫຼາວມີສອງຄຸ້ມ ຄືທຸກຄົນໄດ້ເຫັນນະ ກະມີຄຸ້ມໜຶ່ງ ຄຸ້ມສອງ. ອັນນີ້ຕັ້ງຢູ່ໂນນພູ ກະເປັນບ້ານທີ່ວ່າທຳມະຊາດງາມ ການດຳລົງຊີວິດແບບດັ້ງເດີມ ດັ້ງເດີມນະ ຄືເຮົາເຫັນທາງຫຼັງ ມີຄວາຍ ມີເຮືອນແບບດັ້ງເດີມ ແບບບູຮານ ເຮົາເບິ່ງແລ້ວມັນສະບາຍຕາທຸກຄົນເອີຍ. ອັນນີ້ເຖິງວ່າຫ່າງໄກຈາກຄວາມຈະເລີນຢູ່ກໍຕາມ ແຕ່ວ່າຊາວບ້ານນີ້ກະມີຄວາມສຸກກັບການດຳລົງຊີວິດຢູ່ເຂດຫ່າງໄກສອກຫຼີກ ເຂດພູດອຍ. ບາງເຮືອນກໍມີໄຟຟ້າໃຊ້ແລ້ວ ບາງບ້ານກໍ ບາງເຮືອນກໍຍັງບໍ່ທັນເຮົານະ ເນື່ອງຈາກ ແຕ່ວ່າອີງຕາມທ່າແຮງທຸກຄົນເອີຍ. ເອົາ ຊີວິດຄົນເລີກເກີດບໍ່ໄດ້ທຸກຄົນ. ເອົາ ຢູ່ໄປແບບເລີກກໍມີຄວາມສຸກ ມີສຽງຕູ້ສຽງເພງ ຢູ່ກັນແບບງຽບໆ ທ່າມກາງທຳມະຊາດທີ່ງົດງາມ. ນີ້ຄືວິຖີຊີວິດຂອງພີ່ນ້ອງເຜົ່າບຣູເຮົາທີ່ຢູ່ເລາະລຽບຕາມສາຍທາງຂຶ້ນໄປຜາບັງຈິງຕູບນະ. ເອົາ ບາດນີ້ກະຊິໄດ້ຂໍໂຈະຄລິບສ່ຳນີ້ທຸກຄົນເລີຍນະ ຊິໄດ້ເດີນທາງຕໍ່ໄປບ້ານເລື້ອຍໆແຫຼະ. ມີຮູ້ວ່າຊິຄ່ຳຊິເດີນະ ພາບ່າວລຳເງິນໄປທ່ຽວຊົມວິຖີຊີວິດ ແລ້ວກໍພາພໍ່ແມ່ພີ່ນ້ອງເຮົາໄປ ເຮີໄດ້ເບິ່ງ ເຮີໄດ້ຮູ້ ເຮີໄດ້ເຫັນນຳກັນນະ. ພົບກັນໃໝ່ໃນວິດີໂອຕໍ່ໄປ.